ໄປໄດ້ ຂີ້ຕົກ ບໍ່ມີຂີ້ຕົກແລ້ວກໍ ໂອ້ໂຫ ໂອ້ໂຫ ເຂົາວ່າ ດຳຫຍ້າ. ຕຳເດັກນ້ອຍພໍແຮງແລ້ວເນາະ. ຕົວໃຫຍ່ຫັ້ນຂອງໃຜຊື້ເລີຍ? ເຂົາເອົາແລ້ວຕົວໃຫຍ່. ເທົ່າໃດກໍ? 60. ຮະ? ອັນຄູ່ 50 ນະ. ຄູ່ 50 ຕົວນັ້ນ 40. 60. 60. ເອີ ອັນນີ້ຖົງເທົ່າໃດອັນນີ້? ຖົງ 20 ພັນ. ມີຫຍັງເນາະ? ປາຄໍ່ພີ່ນ້ອງ. ຕະຫຼາດນັດຕົວນີ້ເນາະ. ຕົ້ມແລ້ວຈະກິນຕົ້ມມັນບໍ່ຕົ້ມ ນ້ຳມັນຕົ້ມແລ້ວມັນຕົ້ມ ຊື່ແມ່ ຢາກກິນຕົ້ມມັນຕົ້ມ ຢາກກິນຕົ້ມ ໄດ້ແລ້ວກໍຊື້ ຊື້ຫຍັງແຫຼະ? ເຈົ້າຫາຊິນຸ່ງອັນນັ້ນນະ. ບໍ່ ຊື້ໃຫ້ເຂົາ ເອງບໍ່ໄດ້ນຸ່ງດອກ ຊື້ມາໃຫ້ຜູ້ນັ້ນ ເອົາບາງ ຄົບແລ້ວບໍ່ກິນໄດ້ມາຫານຳຄົບປາໄຫຼ ນີ້ຖ່າຍໄວ້ໃນປີນະ ບໍ່ເຫັນປີນະ. ເຫັນຢູ່. ຖ່າຍເບິດຄູ່ອັນໂຕະ. ເອີ ຖ່າຍເບິດຄູ່ອັນ. ຂາຍດີ ຂາຍດີ ບັດວ່າຂາຍດີ ຂາຍດີ. ນີ້ພໍ່ຄ້າຫຼໍ່ ໂອ້ ໂສດອີກ. ປາເຫັດເນາະ ເທື່ອນອນນະເດີ ໃນຫຼຸມໃນສາດນະ ຊື້ນຳເຫັດນີ້. ເອີ ຄືກັນ ຄິດວ່າຝົນຕົກຊິມີອຶ່ງ ບໍ່ມີ. ຜັກບົວ ວັນນີ້ເຮົາມາຕະຫຼາດນັດ ຕະຫຼາດນັດເຂດນອກເນາະ. ຕະຫຼາດນັດກະມື້ນີ້ບໍ່ຄ່ອຍມີຄົນຫຼາຍ ເພາະວ່າມີງານດອງຫຼາຍເນາະ ມີງານດອງບັກຫຼາຍໆ. ນີ້ເປັນບັນຍາກາດເດີ ບັນຍາກາດຕະຫຼາດນັດເຂດຊົນນະບົດລາວເນາະ ຄົນບໍ່ຫຼາຍພີ່ນ້ອງ ເພາະວ່າເຂົາມີງານດອງຫຼາຍເນາະ. ມາ ມາ ມາ. ໂອ້ຍ ໄລຟ໌ສົດກະຖືກເລີຍເນາະ. ແລ້ວມັນໄດ້ດອກ. ນີ້ເຮົາໄດ້ຫຼາຍຢ່າງເນາະ ມາຕະຫຼາດນັດ ໄດ້ກົບແດ່ ກົບຂຽດແດ່ເນາະ ຕະຫຼາດນັດເຂດຊົນນະບົດລາວເຮົາເນາະ ຖືວ່າຂອງກິນເຮົາກໍໄດ້ຫຼາຍເນາະ ໄຄກວ່າຊື້ຢູ່ໃນເມືອງໜ້ອຍໜຶ່ງເນາະພີ່ນ້ອງ. ຄົນກຳລັງມາພີ່ນ້ອງເນາະ ແຕ່ບ້ານ ເຂດນີ້ສາມສີ່ບ້ານ.